ສະບາຍດີ, ເຮົາຊິມາພຣີເຊັນກ່ຽວກັບລະບົບ POS ການຂາຍສົ່ງ ແລະ ຂາຍຍ່ອຍຂອງທາງແຊັບຊັອບເນາະ. ໃນທີ່ນີ້ຂອງ POS ຂອງແຊັບຊັອບຂອງພວກເຮົາກໍຊິມີການຈັດຊື້ເຄື່ອງເຂົ້າມາໃນສາງຈາກຜູ້ສະໜອງ, ແລ້ວເຄື່ອງເຂົ້າມາຢູ່ໃນສາງ ແມ່ນເຮົາຈະຈັດການເຄື່ອງໃນສາງ ຈະເປັນມື້ໝົດອາຍຸ, ສິນຄ້າແຕ່ລະປະເພດ ແຕ່ລະຊະນິດ, ສິນຄ້າໃກ້ໝົດຈຳນວນ. ຫຼັງຈາກນັ້ນເຮົາກະເວົ້າເລື່ອງການຂາຍອອກ, ຂາຍອອກ ຂາຍໃຫ້ລູກຄ້າທີ່ເປັນລາຍຍ່ອຍ ຫຼືວ່າເປັນສິນຄ້າຂາຍຍົກໃຫ້ກັບລູກຄ້າປະຈຳ, ແລ້ວກະມີໂປຣໂມຊັນຕ່າງໆ, ແລ້ວກະມີລາຍງານບັນຊີ ທັງປະມວນຜົນທັງໝົດຂອງການຊື້ ແລະ ການຂາຍ, ແລ້ວກະມີລາຍງານຂຶ້ນມາເນາະ. ລະບົບຂອງພວກເຮົາຊິເຂົ້າເຊື່ອມຕໍ່ໂດຍ ລະບົບພວກເຮົາຈະເປັນລະບົບເວັບແອັບພລິເຄຊັນເນາະ, ຈະເຂົ້າຜ່ານທາງອິນເຕີເນັດ, ຈະເຂົ້າທາງແທັບເລັດ, ໂນ້ດບຸກ ຫຼືວ່າຄອມພິວເຕີຕັ້ງໂຕະກໍໄດ້ເນາະ, ແຕ່ຕ້ອງຕໍ່ອິນເຕີເນັດ. ຫຼັງຈາກນັ້ນກໍເຊື່ອມຕໍ່ເຂົ້າລະບົບຂອງພວກເຮົາໄດ້ເລີຍ ເພື່ອເຂົ້າໄປໃຊ້ລະບົບ POS ຂອງທາງແຊັບຊັອບເນາະ. ຕົວນີ້ຈະເປັນພາບໂດຍລວມວ່າ ການກຳນົດສິດທິໃນການເຂົ້າໃຊ້ຟັງຊັນຕ່າງໆຂອງລະບົບ. ພວກເຮົາຈະມີການກຳນົດສິດທິເປັນລະອຽດວ່າ ແອດມິນສາມາດເຂົ້າໄດ້ທຸກຢ່າງ ຫຼືວ່າຈັດຊື້ສາມາດຊື້ເຄື່ອງເຂົ້າໃນສາງ, ແລ້ວສາງສາມາດບໍລິຫານຈັດການສາງຕ່າງໆຢູ່ໃນສາງໄດ້, ຂາຍ ມີການຂາຍໃຫ້ລູກຄ້າ, ໂປຣໂມຊັນຕ່າງໆ ຫຼືວ່າການເງິນແມ່ນເບິ່ງກ່ຽວກັບບັນຊີການເງິນຕ່າງໆເນາະ. ກ່ອນທີ່ເຂົ້າໃຊ້ໃນລະບົບ ພວກເຮົາຈະມີຢູ່ປະມານຫົກຂັ້ນຕອນເປັນຕົວຫຼັກ. ຂັ້ນຕອນທີໜຶ່ງ ແລະ ທີສອງ ຈະເປັນຂັ້ນຕອນພື້ນຖານໃນການປ້ອນຂໍ້ມູນເຂົ້າລະບົບ. ຂັ້ນຕອນທີໜຶ່ງແມ່ນເຮົາຊິເກັບກຳຂໍ້ມູນຂອງ ກ່ຽວກັບອາຊີບ, ຕຳແໜ່ງ ຫຼືວ່າສະຖານທີ່ຂອງສາງ, ພື້ນທີ່ຂອງສາງ ເຮົາຈະຈັດເປັນຖັນ, ເປັນແຖວ, ເປັນຕັງເກ້, ເປັນໂຊນ ກໍວ່າກັນໄປເນາະ. ຄັນເປັນສາງໃຫຍ່ ເຮົາກໍຊິເປັນໂຊນ A B C ວ່າເຄື່ອງເຮົາໄປວາງໄວ້ຈຸດໃດຊີ້ນະເນາະ. ອັນວ່າສະເຕັບສອງແມ່ນເຮົາກໍຊິປ້ອນຂໍ້ມູນພື້ນຖານລະອຽດເພີ່ມຂຶ້ນ, ຢ່າງເຊັ່ນວ່າຂໍ້ມູນຕ່າງໆຂອງລູກຄ້າ, ລູກຄ້າຢູ່ໃສ, ຢູ່ບ້ານເມືອງແຂວງໃດຊັ້ນເນາະ, ແລ້ວກະລູກຄ້າເປັນປະຈຳ ເປັນເກຣດ A B C ກໍວ່າກັນໄປ, ແລ້ວກະຜູ້ສະໜອງ, ຜູ້ສະໜອງຂອງເຮົາແມ່ນມາຈາກໃສ, ຢູ່ພາຍໃນ ຫຼື ຕ່າງປະເທດ, ລາວ, ໄທ, ຈີນ ບອກແບບຊີ້ເນາະ, ຫວຽດນາມແບບຊີ້, ແລ້ວກະພະນັກງານ, ຊື່ພະນັກງານ, ຕຳແໜ່ງ, ທີ່ຢູ່ຂອງພະນັກງານແບບຊີ້, ແລ້ວກະຫ້ອງການເຮົາຊື່ຫຍັງ, ຕັ້ງຢູ່ໃສ, ໂລໂກ້ແນວໃດເນາະ. ເພາະວ່າໂຕຂໍ້ມູນຫ້ອງການທີ່ເປັນໂລໂກ້ ຫຼືວ່າຊື່ຫ້ອງການແບບຊີ້ນີ້ ແມ່ນທີ່ຢູ່, ອີເມວພວກນີ້ ເວລາເຮົາປ້ອນເຂົ້າໄປ ມັນຈະໄປປິ່ນອອກຢູ່ໃນຫົວຂວັນຂອງບິນຂາຍທຸກໆຄັ້ງເນາະ. ຫຼັງຈາກເຮົາປ້ອນຂໍ້ມູນພື້ນຖານໃນຂັ້ນຕອນທີໜຶ່ງ ແລະ ທີສອງແລ້ວ, ເຮົາຈະກ້າວເຂົ້າມາໃນຂັ້ນຕອນທີສາມ. ອັນນີ້ແມ່ນຂັ້ນຕອນທີສອງ, ເຮົາສະຫຼຸບທັງຂັ້ນຕອນທີໜຶ່ງ ແລະ ທີສອງ ແມ່ນຂໍ້ມູນທີ່ເຮົາຈະປ້ອນເຂົ້າໄປພື້ນຖານ ກໍຊິມີຂໍ້ມູນເລື່ອງກ່ຽວກັບທຸລະກິດ, ກ່ຽວກັບພະນັກງານ, ກ່ຽວກັບພື້ນທີ່ຂອງສາງ, ສະຖານທີ່, ຂໍ້ມູນຂອງບໍລິສັດ ຫຼື ຫ້ອງການຂອງເຮົາເອງເນາະ, ຂໍ້ມູນຂອງລູກຄ້າ, ຂໍ້ມູນຂອງພະນັກງານ, ຂໍ້ມູນຂອງຜູ້ສະໜອງ. ແລ້ວເຂົ້າມາໃນຂັ້ນຕອນທີສາມ. ຂັ້ນຕອນທີສາມແມ່ນກ່ອນເລີ່ມເຂົ້າໃຊ້ງານ ແມ່ນເຮົາຈະມາຕັ້ງຊື່ປະເພດສິນຄ້າວ່າສິນຄ້າເຮົາກຳນົດມາທີ່ເຮົາຈະຂາຍຢູ່ໃນບໍລິສັດ ຫຼືວ່າໃນທຸລະກິດຂອງເຮົາມີຈັກປະເພດ, ແລ້ວແຕ່ລະປະເພດເຮົາມີສິນຄ້າຊື່ຫຍັງ. ຢ່າງເຊັ່ນວ່າທຸລະກິດກ່ຽວກັບເລື່ອງຂາຍຢາ ຫຼືວ່າທຸລະກິດກ່ຽວກັບເລື່ອງຂາຍເຄື່ອງຍ່ອຍ, ທຸລະກິດເລື່ອງກ່ຽວກັບການຂາຍເສື້ອຜ້າ ຫຼືວ່າທຸລະກິດກ່ຽວກັບຂາຍອຸປະກອນ IT ຄອມພິວເຕີຕ່າງໆ ຫຼືວ່າຈະເປັນທຸລະກິດກ່ຽວກັບຂາຍອາໄຫຼ່ລົດ, ແລ້ວແຕ່ວ່າເຮົາຊິກຳນົດລະບົບ POS ຫຼືວ່າລະບົບຂາຍຂອງເຮົານີ້ໄປນຳໃຊ້ໃນຂາຍທຸລະກິດຂອງປະເພດໃດເນາະ. ໃນຂັ້ນຕອນທີສີ່ ຫຼັງຈາກນັ້ນເຮົາມີປະເພດສິນຄ້າ, ຊື່ສິນຄ້າຂອງບໍລິສັດຂອງເຮົາທີ່ເຮົາຈະດຳເນີນທຸລະກິດແລ້ວ, ເຮົາກໍມາຊື້ສິນຄ້າດັ່ງກ່າວນັ້ນເຂົ້າມາຜ່ານຜູ້ສະໜອງ, ແລ້ວເຮົາກໍຮັບຊື້ເຂົ້າມາ ກໍຊິມີໃນບິນຊື້ ເຮົາກໍຊິບອກວ່າຊື້ມາຈາກຜູ້ສະໜອງຜູ້ໃດ, ຢູ່ລາວ ຫຼືວ່າຢູ່ໄທ ຫຼືວ່າຢູ່ຈີນ ຢູ່ຫວຽດນາມເນາະ, ແລ້ວກໍສິນຄ້າດັ່ງກ່າວຊິໝົດອາຍຸມື້ໃດ, ຜະລິດມື້ໃດ, ເປັນເລກລະຫັດຫຍັງເນາະ, ປະມານນີ້. ຮອດຂັ້ນຕອນທີຫ້າ ຫຼັງຈາກເຮົາຊື້ສິນຄ້າເຂົ້າໃນສາງຮຽບຮ້ອຍ ມັນກໍຊິມີຈຳນວນເພີ່ມຂຶ້ນຢູ່ໃນສາງ ເຮົາກໍສາມາດຂາຍອອກໄດ້. ເວລາເຮົາຂາຍອອກ ເຮົາກໍຂາຍໃຫ້ລູກຄ້າ ເຊິ່ງວ່າລູກຄ້າເຮົາກໍຊິມີແຍກອອກເປັນຢູ່ສອງສ່ວນ, ສ່ວນໜຶ່ງແມ່ນເຮົາເອີ້ນວ່າລູກຄ້າຂາຍຍ່ອຍ. ລູກຄ້າຂາຍຍ່ອຍຄືລູກຄ້າທີ່ເຂົ້າມາຊື້ໃນໜ້າຮ້ານ ຫຼືວ່າໜ້າບໍລິສັດ, ຢ່າງເຊັ່ນວ່າເຮົາເຮັດເປັນແບບມິນິມາດ, ເອັມພອຍມາດ ຫຼືວ່າເປັນເຊເວັນອີເລເວັນແບບຊັ້ນເນາະ, ເຂົາເຈົ້າເຂົ້າມາຊື້ປຶບ ມັນກໍເປັນຂາຍໜ້າຮ້ານ, ປິ່ນບິນອອກ ກະຈ່າຍເງິນສົດ ຈົບກັນເລີຍໄປເລີຍເນາະ, ເປັນສິນຄ້າຕີດອອກໄປແບບຍິງບາໂຄດ ຍິງຫຍັງອອກໄປເລີຍ. ແຕ່ວ່າອີກແບບໜຶ່ງແມ່ນເຮົາເອີ້ນວ່າຂາຍຍົກ, ໝາຍຄວາມວ່າເຮົາຈະເປັນຂາຍຍົກ ໝາຍຄວາມວ່າເຮົາຈະມີລູກຄ້າປະຈຳ, ລູກຄ້າດັ່ງກ່າວອາດຈະເປັນຮ້ານທີ່ຂາຍຢູ່ແຖວສວນມອນ, ສີໄຄ ຫຼືວ່າຢູ່ໂພນໂຮງ, ໂພນໝີ ຫຼືວ່າຢູ່ຕ່າງແຂວງ ຫຼວງພະບາງ, ຊຳເໜືອ, ປາກເຊ, ສະຫວັນນະເຂດ, ຄຳມ່ວນ, ປາກຊັນ ກໍວ່າກັນໄປເນາະ. ເຮົາກໍຊິໃສ່ລົດໄປສົ່ງເອງ ຫຼືວ່າຝາກ, ເຮົາກໍສາມາດເຮັດເປັນປິ່ນບິນຍ່ອຍອອກໄປ, ປິ່ນບິນຂາຍຍົກ. ເຂົາເຈົ້າອາດຈະຈ່າຍຄົບ ຫຼືວ່າຈ່າຍເຄິ່ງໜຶ່ງ ຫຼືວ່າຕິດໜີ້ໄວ້ກ່ອນ, ລະບົບຂອງເຮົາກໍຊິມີລະບົບຕິດຕາມບັນຊີເນາະ. ຫຼັງຈາກເຮົາຂາຍອອກໄປ ເຮົາກໍຊິມາເວົ້າເລື່ອງກ່ຽວກັບບັນຊີການເງິນ. ເຮົາກໍຊິມີລາຍການຂາຍສິນຄ້າ, ບິນຊື້, ບິນຂາຍ, ລາຍການບິນຕິດໜີ້, ລາຍຮັບ, ລາຍຈ່າຍ, ທຸກຢ່າງທີ່ເປັນເດລີ ຫຼືວ່າເປັນບັນຊີປະຈຳວັນ ແລ້ວກໍເປັນມັນລີ ເປັນບັນຊີປະຈຳເດືອນ ຕາມປະເພດຂອງສິນຄ້າ ຫຼືວ່າຕາມຊະນິດຂອງສິນຄ້າ ຫຼືແຍກໄປຕາມລາຍຊື່ຂອງລູກຄ້າ ຫຼືວ່າຕາມສະຖານທີ່ຢູ່ຂອງລູກຄ້າ, ຢ່າງເຊັ່ນວ່າແຍກເປັນແຂວງເລີຍ, ເຮົາຢາກຮູ້ວ່າແຂວງຄຳມ່ວນ, ແຂວງປາກເຊ, ແຂວງຫຼວງພະບາງ ມີລູກຄ້າຈັກລາຍ ແລ້ວຍັງຄ້າງບິນເທົ່າໃດ, ຂາຍຈ່າຍໝົດເທົ່າໃດ, ເຮົາກໍສາມາດເບິ່ງຢູ່ໃນນີ້ໄດ້ເລີຍເນາະ, ຢູ່ໃນຂໍ້ມູນຂອງບັນຊີການເງິນຂອງພວກເຮົາເນາະ. ສ່ວນໂຕທີເຈັດແມ່ນເວົ້າເລື່ອງລາຍງານຕ່າງໆ, ລາຍງານທຸກຢ່າງທີ່ເຮົາບໍລິຫານຈັດການມາໃນຂັ້ນຕອນທີສາມຫາຂັ້ນຕອນທີຫົກເນາະ, ຈະເປັນບໍລິຫານການ ລາຍງານການເງິນ, ລາຍງານການຊື້ການຂາຍ, ລາຍງານລູກຄ້າ, ຜູ້ສະໜອງ, ພະນັກງານ, ການຂາຍດີສິນຄ້າປະເພດໃດ, ລາຍງານສິນຄ້າໝົດອາຍຸ, ລາຍງານສິນຄ້າໃກ້ໝົດອາຍຸ ຫຼືວ່າໃກ້ໝົດຈຳນວນແລ້ວຕ້ອງຊື້ເພີ່ມ, ລາຍງານພະນັກງານຜູ້ທີ່ຂາຍດີເດັ່ນ ແມ່ນຜູ້ໃດທີ່ຂາຍດີເດັ່ນແບບຊີ້ເນາະ, ສົມມຸດວ່າມີພະນັກງານຂາຍສອງ ສາມ ສີ່ ຫ້າຄົນແບບຊີ້ເນາະ, ຫຼືວ່າລາຍງານບັນຊີການເງິນວ່າລາຍຮັບເຮົາມີເທົ່າໃດຕາມແຕ່ລະປະເພດສິນຄ້າ ຫຼືວ່າຕາມເວລາ, ຕາມເດລີປະຈຳວັນ ຫຼືວ່າມັນລີປະຈຳເດືອນ ຫຼືວ່າສິນຄ້າຂາຍດີແມ່ນສິນຄ້າປະເພດໃດ ແລະ ຢູ່ໃນຊ່ວງເດືອນໃດ, ອາດຈະແຍກໄດ້ວ່າມັນເປັນການວິເຄາະຂໍ້ມູນທາງດ້ານການຕະຫຼາດເນາະ. ຢ່າງເຊັ່ນວ່າ ເດືອນ 4 ຫາເດືອນ 6 ເປັນອາກາດຮ້ອນ, ເຮົາຂາຍສິນຄ້າຫຍັງດີ, ປະເພດຫຍັງ, ແລະ ຍາມຝົນເດືອນ 6 ເດືອນ 7 ຫາເດືອນ 11 ຂາຍຫຍັງດີ, ແລ້ວກໍຍາມເດືອນ 10 ຫາເດືອນ 1 ເດືອນ 2 ເປັນອາກາດເຢັນໜາວ, ເຮົາຊິໄດ້ຊື້ເຄື່ອງເຫຼົ່ານັ້ນ ປະເພດນັ້ນເຂົ້າມາສາງຫຼາຍຂຶ້ນ ເພື່ອບໍ່ໃຫ້ເຄື່ອງອັ່ງສາງ ຫຼືວ່າເຮົາເອີ້ນວ່າເປັນເຄື່ອງທີ່ຄ້າງສາງຫຼາຍ, ໝູນໃຊ້ຕາມຂໍ້ມູນທີ່ມີ ໂດຍປັບໄປຕາມແຕ່ລະເດືອນໄດ້ເລີຍເນາະ. ທັງໝົດທັງມວນກໍຊິລວມມາເປັນລະບົບຕັ້ງແຕ່ສະເຕັບ 1 2 3 4 5 ຈົນຮອດ 6, ຕັ້ງແຕ່ປ້ອນຂໍ້ມູນພື້ນຖານ, ປ້ອນຂໍ້ມູນເຂົ້າສາງ, ແລ້ວກໍມີການຊື້ເຄື່ອງເຂົ້າ, ຂາຍເຄື່ອງອອກ, ແລ້ວກໍລະບົບການເງິນ, ແລ້ວກໍຈົນຮອດລາຍງານຕ່າງໆ. ນີ້ແມ່ນລະບົບການຊື້ຂາຍສົ່ງ ແລະ ຂາຍຍ່ອຍຂອງທາງແຊັບຊັອບຂອງພວກເຮົາເນາະ ຫຼືເຮົາເອີ້ນວ່າເປັນລະບົບ POS System ເນາະ. ເຈົ້າ, ຂອບໃຈຫຼາຍໆເຈົ້າ.